ການຜະລິດເຂົ້າເປັນສິນຄ້າ ໂດຍນຳໃຊ້ເຕັກນິກວິສະວະກຳກະສິກຳທີ່ທັນສະໄໝ ໃຫ້ກັບກຸ່ມຜະລິດເປົ້າໝາຍຂອງໂຄງການສົ່ງເສີມລະບົບຕ່ອງໂສ້ຜະລິດກະສິກຳເປັນສິນຄ້າ ທີ່ເປັນມິດຕໍ່ສິ່ງແວດລ້ອມ, ເຊິ່ງໃນຕອນເຊົ້າວັນທີ 11 ມີນາ 2026 ນີ້ ຢູ່ທີ່ສະໂມສອນເມືອງຈຳພອນ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມທັດສະນະສຶກສາແລກປ່ຽນບົດຮຽນ ສ້າງຄວາມເຂັ້ມແຂງດ້ານການຜະລິດເຂົ້າເປັນສິນຄ້າ ໂດຍການເປັນປະທານຂອງທ່ານ ປະລິນຍາເອກ ພັນໄຊ ອິງໄຊ ຮອງຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ, ມີທ່ານ ສຳລານ ປະເສີດຄຳຫຼ້າ ຫົວໜ້າໂຄງການສົ່ງເສີມລະບົບຕ່ອງໂສ້ການຜະລິດກະສິກຳເປັນສິນຄ້າທີ່ເປັນມິດຕໍ່ສິ່ງແວດລ້ອມ, ທ່ານນາງ ມະຍຸລີ ຫົງສາທິລາດ ຮອງຫົວໜ້າຂະແໜງສົ່ງເສີມກະສິກຳ ແລະ ສະຫະກອນ, ຜູ້ປະສານງານໂຄງການຂັ້ນແຂວງສະຫວັນນະເຂດ, ມີທີມງານໂຄງການ ຄສກສ, ອົງປະກອບກົມສົ່ງເສີມກະສິກຳ ແລະ ສະຫະກອນ, ຜູ້ປະສານງານຂັ້ນເມືອງ ແປດເມືອງ, ຕາງໜ້າກຸ່ມຜະລິດເຂົ້າເປັນສິນຄ້າ 27 ກຸ່ມ, ລວມຜູ້ເຂົ້າຮ່ວມທັງໝົດ 115 ທ່ານ, ຍິງ 21 ທ່ານ. ໃນກອງປະຊຸມທັດສະນະສຶກສາແລກປ່ຽນບົດຮຽນສ້າງຄວາມເຂັ້ມແຂງໃຫ້ກຸ່ມຜະລິດຈາກສາມແຂວງ ແປດເມືອງ ຄື ແຂວງສະຫວັນນະເຂດມີສອງເມືອງ ຄື ເມືອງຈຳພອນ, ເມືອງສອງຄອນ, ແຂວງຄຳມ່ວນມີສາມເມືອງ ຄື ເມືອງເຊບັ້ງໄຟ, ເມືອງຫີນບູນ, ເມືອງໜອງບົກ ແລະ ແຂວງສາລະວັນມີສາມເມືອງ ຄື ເມືອງເຫຼົ່າງາມ, ເມືອງສາລະວັນ ແລະ ເມືອງວາປີ. ໃນນັ້ນ, ທ່ານນາງ ມະຍຸລີ ຫົງສາທິລາດ ຮອງຫົວໜ້າຂະແໜງສົ່ງເສີມກະສິກຳ ແລະ ສະຫະກອນ, ຜູ້ປະສານງານໂຄງການ ຄສກສ ແຂວງສະຫວັນນະເຂດ ກໍໄດ້ນຳສະເໜີບົດຮຽນການສົ່ງເສີມການນຳໃຊ້ເຕັກນິກ CSA ໃນການຜະລິດແນວພັນເຂົ້າຮຸ່ນ 3, ການຜະລິດເຂົ້າເປັນສິນຄ້າ, ການຄຸ້ມຄອງບໍລິຫານກຸ່ມ, ການຄຸ້ມຄອງກອງທຶນ, ການສ້າງລະບົບຕ່ອງໂສ້ພາຍໃນ, ການເຊື່ອມໂຍງຕະຫຼາດຂອງກຸ່ມຜະລິດ, ຍົກໃຫ້ເຫັນດ້ານດີດ້ານອ່ອນ, ຂໍ້ຄົງຄ້າງ ແລະ ວິທີແກ້ໄຂ. ຈາກນັ້ນກໍໄດ້ມີການແລກປ່ຽນຖອດຖອນບົດຮຽນຢູ່ຫ້ອງປະຊຸມ ຈາກແປດເມືອງເປົ້າໝາຍ, ແປດກຸ່ມ ແລະ ທີມງານຂອງກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ນຳສະເໜີແລກປ່ຽນບົດຮຽນດ້ານການນຳໃຊ້ເຕັກນິກນະວັດຕະກຳກະສິກຳທີ່ທັນສະໄໝ, ການຄຸ້ມຄອງບໍລິຫານງານກຸ່ມຜະລິດ, ການຄຸ້ມຄອງກອງທຶນ, ການເຮັດຕ່ອງໂສ້ພາຍໃນ, ການເຊື່ອມໂຍງຕະຫຼາດ. ໃນຕອນບ່າຍຂອງວັນດຽວກັນກໍໄດ້ລົງແລກປ່ຽນບົດຮຽນດ້ານການນຳໃຊ້ເຕັກນິກນະວັດຕະກຳກະສິກຳທີ່ທັນສະໄໝ ຢູ່ບ້ານຄໍ້ ເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງເປັນກຸ່ມເປົ້າໝາຍຂອງໂຄງການ ຄສກສ ທີ່ເມືອງມີເປົ້າໝາຍທີ່ຈະສ້າງເປັນກຸ່ມຕົວແບບໃນການຜະລິດເຂົ້າເປັນສິນຄ້າຂອງເມືອງ. ກຸ່ມຜະລິດເຂົ້າບ້ານຄໍ້ ມີສະມາຊິກກຸ່ມທັງໝົດ 25 ຄອບຄົວ, ມີເນື້ອທີ່ຜະລິດເຂົ້າເປັນສິນຄ້າ 40.5 ເຮັກຕາ, ສາມາດຜະລິດໃນລະດູນາແຊງ ສົກປີ 2025 ຫາ 2026 ມີເນື້ອທີ່ 25.5 ເຮັກຕາ, ນຳໃຊ້ແນວພັນເຂົ້າໜຽວ, ມີແນວພັນເຂົ້າທ່າດອກຄຳ 8, ເຂົ້າຫອມທ່າດອກຄຳ 16, ເຊິ່ງສະເລ່ຍສະມັດຕະພາບຜົນຜະລິດໄດ້ 3.5 ໂຕນຕໍ່ເຮັກຕາ, ຈະໄດ້ຜົນຜະລິດທັງໝົດ 98.25 ໂຕນ. ກຸ່ມສາມາດສ້າງລາຍຮັບເຂົ້າກຸ່ມປະມານ 535 ລ້ານ 5 ແສນກີບ.